ປ່າເນາະ ມາເຫັນຕົວຈິງມື້ນີ້ ມາສຳຜັດກັບສາວແຫຼະເນາະ ນ້ອງແຫຼະ ອາຍຸຈັກປີ? 15 ປີ. ປະມານ 17 ປີ. 16 ຫຼື 17 ປີເນາະ ບໍ່ຈື່ຮອດອາຍຸຕົວເອງ ມີແຕ່ປະມານເອົາ ພີ່ນ້ອງເອີຍ. ສາວ 17 ປີນີ້ຍັງໂສດຢູ່ ສາວແຫຼະເນາະ. ຕັກນ້ຳ ເຈົ້າບໍ່ໄດ້ລົງໄປຕັກບໍ່? ບໍ່ ເອື້ອຍເຂົາ ເອີ ເອື້ອຍເຈົ້າຕັກແລ້ວແຫຼະ. ຊື່ຫຍັງເຈົ້ານະ? ແຫຼະ. ຊື່ສາວແຫຼະ. ບໍ່ທັນມີແຟນບໍ່? ໂສດ. ຍັງໂສດຢູ່. ສາວແຫຼະ ພີ່ນ້ອງເນາະ ສາວງາມຊົນນະບົດເນາະ ສາວບ້ານປ່າ ຊ້າງເຜືອກໃນປ່າເລິກ. ບ່າວໄທ ຫຼືວ່າຜູ້ບ່າວສະຫະລັດ ຢາກມາທ່ຽວ ຢາກມາເບິ່ງ ຊິສົນໃຈຢູ່ບໍ່? ບ່າວທາງຕ່າງປະເທດນະ ສົນໃຈຢາກຕິດຕໍ່ໃຫ້ເນາະ ຊິເອົາບໍ່? ເພິ່ນຄິດຈະໄດ້ຢູ່ບໍ່ ຜົງສີນະ? ຢາກໄດ້ແຕ່ບໍ່ມີ. ຍັງບໍ່ມີເງິນເນາະ. ແມ່ນ. ຄັນຜູ້ບ່າວໄທສົນໃຈ ລາວຢາກຊ່ວຍເຫຼືອ ຊິເອົາບໍ່? ຈະເອົາ. ເອົາເນາະ. ສົມມຸດວ່າອາຍຸຫຼາຍເດ້ ເຈົ້າຮັບໄດ້ບໍ່? ອາຍຸ 40-50 ປີ ຮັບໄດ້ບໍ່? ສະເປັກເຈົ້າແບບໃດຊະ ລັກສະນະແບບໃດ? ຄົນ ບໍ່ຮູ້ແຫຼະ. ສີຂາວບໍ່? ຄົນຫຼໍ່ໜ້າຕາດີບໍ່ ຫຼືວ່າ ບໍ່ໄດ້ເລືອກຄົນຂາວ ແຕ່ວ່າຈິດໃຈດີກໍພໍແລ້ວ. ຈິດໃຈດີ. ການຕຳເຂົ້ານີ້ເປັນວິຖີຊີວິດປະຈຳວັນຂອງຜູ້ຍິງເນາະພີ່ນ້ອງ ເປັນໂຮງສີທີ່ແບບລຽບງ່າຍເນາະ. ກວ້າງໃນໝູ່ບ້ານນີ້ພີ່ນ້ອງ ສະດວກສະບາຍນະ. ຢາງໂບງນີ້ກະເວລາຖາກແລ້ວເຮົາກະໄດ້ປະໂຫຍດເນາະ ໄດ້ຟືນດັງເນາະ ຫຼືວ່າໄດ້ໄມ້ລະໂຄນະ ຄົນນະ. ບ້ານນີ້ເຂົ້າກະຂາວ ສາວກະງາມເນາະ. ເອົ້າ ແມ່ນຕຳເຂົ້າບໍ່ນີ້? ຕຳໄປເລີຍນະ. ຕຳເຂົ້າໂຄ້. ຕຳເຂົ້າໂຄ້. ໂອ້ ສະດວກສະບາຍເດເນາະ ຕຳເຂົ້າໂຄ້ກະໄດ້ເນາະ. ສາວຕຳເຂົ້າໂຄ້ເຊີຄົກເຍີເລີຍພີ່ນ້ອງ ຄົກໃຫຍ່ເນາະ ສະດວກສະບາຍ. ຍາມມີເທດສະການ ເວລາຕຳບັກຫຸ່ງ ເຂົາຕຳຈັ່ງນີ້ບໍ່? ບໍ່. ບໍ່ແມ່ນບໍ່? ຢ້ານວ່າເຂົາຕຳຈັ່ງນີ້. ພີ່ນ້ອງກຳລັງຊິລົງໄປຕັກນ້ຳເນາະ ຕັກນ້ຳ. ເຈົ້າບໍ່ໄດ້ລົງໄປຕັກບໍ່? ບໍ່ ເອື້ອຍເຂົາ ເອື້ອຍເຈົ້າຕັກແລ້ວແຫຼະ. ຊື່ຫຍັງເຈົ້ານະ? ແຫຼະ. ຊື່ສາວແຫຼະ. ບໍ່ທັນມີແຟນບໍ່? ໂສດ. ຍັງໂສດຢູ່. ສາວແຫຼະ ພີ່ນ້ອງເນາະ ສາວງາມຊົນນະບົດເນາະ ສາວບ້ານປ່າ ຊ້າງເຜືອກໃນປ່າເລິກ. ສະດວກສະບາຍເນາະ ລາວຕຳເຂົ້າໂຄ້ເຊີຄົກບັກເຍີໜຶ່ງພີ່ນ້ອງ. ສະບາຍເລີຍເນາະ. ລາວວ່າບໍ່ໄດ້ລົງໄປຫາບນ້ຳມື້ນີ້ ເອື້ອຍລາວຫາບຮຽບຮ້ອຍແລ້ວເນາະ. ນີ້ບໍ່ເຮືອນເຈົ້ານະ? ແມ່ນ. ຄັນຜູ້ບ່າວໄທ ຫຼືວ່າຜູ້ບ່າວສະຫະລັດ ຢາກມາທ່ຽວ ຢາກມາເບິ່ງ ຊິສົນໃຈຢູ່ບໍ່? ບ່າວທາງຕ່າງປະເທດນະ ສົນໃຈຢາກຕິດຕໍ່ໃຫ້ເນາະ ຊິເອົາບໍ່? ຍັງເຂີນອາຍເນາະພີ່ນ້ອງ ຍັງລັງເລໃຈເນາະ. ວັນນີ້ກໍໂຊກດີເນາະ ມາເຫັນສາວງາມໃນໝູ່ບ້ານພີ່ນ້ອງ ໂຊກດີຫຼາຍເນາະ. ຕຳຊະຄົກນີ້ມັນສະດວກສະບາຍເດ້ທຸກຄົນ ມັນບໍ່ພົງເນາະ ມັນໃຫຍ່ເນາະ. ຄົກຕຳເຂົ້າ. ແລ້ວມື້ເຈົ້າກໍຕຳເຂົ້າເທື່ອນີ້ບໍ່? ຂ້ອຍສີເອົາ. ສີເອົາແລ້ວ. ໄດ້ໂຮງສີແລ້ວເຮືອນເຈົ້ານີ້? ໂຮງສີຢູ່ປ່າ. ໄປສີນຳເຮືອນພີ່ນ້ອງ ສີນຳປ່າທຸກຄົນ. ຄິດຈະໄດ້ຢູ່ບໍ່ໂຮງສີນະ? ຢາກໄດ້ແຕ່ບໍ່ມີ. ຍັງບໍ່ມີເງິນເນາະ. ແມ່ນ. ຄັນຜູ້ບ່າວໄທສົນໃຈ ລາວຢາກຊ່ວຍເຫຼືອ ຊິເອົາບໍ່? ກໍເອົາ. ເອົາເນາະ. ສົມມຸດວ່າອາຍຸຫຼາຍເດ້ ເຈົ້າຮັບໄດ້ບໍ່? ອາຍຸ 40-50 ປີ ຮັບໄດ້ບໍ່? ຮັບໄດ້ບໍ່? ຮັບໄດ້ ຂໍແຕ່ຈິງໃຈເນາະ. ກໍຮັບໄດ້ແຫຼະ ຄົນຈົນແບບເຮົາ. ລາວກໍລຳບາກຫຼາຍພີ່ນ້ອງເນາະ. ບໍ່ມີໂຮງສີ ຕ້ອງໄປສີເຂົ້າຈາກເຮືອນພີ່ນ້ອງເນາະ. ເຂົ້າກຸ້ມກິນບໍ່ແຕ່ລະປີ? ເຮັດໄຮ່ບໍ່? ເຮັດນາ? ເຮັດແຕ່ໄຮ່ ນາບໍ່ມີ. ນາບໍ່ມີ. ເຮັດແຕ່ໄຮ່ເນາະ. ໄກບໍ່ໄຮ່? ໄກ. ໄກເຕີບເນາະ. ສາວແຫຼະ ສາວບ້ານປ່າພີ່ນ້ອງເນາະ. ລາວກະມາຮູ້ໃນຊີວິດຈິງແລ້ວ ລາວກະຍັງລຳບາກຫຼາຍເນາະ. ກະໜ້າເຫັນໃຈຢູ່ພີ່ນ້ອງ. ຖ້າຜູ້ບ່າວຝັ່ງໄທ ຫຼືຜູ້ບ່າວສະຫະລັດເນາະ ທາງຕ່າງປະເທດສົນໃຈເນາະ ຢາກມາຊີວິດສຳພັນ ຢາກໂອ້ມາລົມເນາະ ລາວກະຍິນດີເນາະ ຫຼືວ່າອາຍຸຫຼາຍກະຮັບໄດ້ເນາະ ຂໍແຕ່ຈິງໃຈ. ສະເປັກເຈົ້າແບບໃດຊະ? ລັກສະນະແບບໃດ? ຄົນສີຂາວບໍ່? ຄົນຫຼໍ່ໜ້າຕາດີບໍ່? ຫຼືວ່າ ບໍ່ໄດ້ເລືອກຄົນຂາວ ແຕ່ວ່າຈິດໃຈດີກໍພໍ. ຈິດໃຈດີກໍພໍແລ້ວເນາະ. ລົດມັນຍັງໄປໃຊ້ງານໄດ້ບໍ່ ລົດຈັກນີ້? ລົດມໍເຕີໄຊ ເພແລ້ວເນາະ. ຈອດໄວ້ແລ້ວພີ່ນ້ອງ. ບໍ່ມີເງິນແປງບໍ່? ບໍ່ມີເງິນແປງ. ເອີ ແລະເລີຍເດ້ ຄືວ່າເອົາແລະຄັກໆ ຫັ້ນບໍ່? ຄິດວ່າລາວຕຳເຂົ້ານະທຸກຄົນ ມາເຫັນນະ ກະຕຳເຂົ້າກໍບໍ່ແມ່ນເນາະ. ຕຳເຂົ້າໂຄທຸກຄົນ ຕຳເຂົ້າໂຄຊິໄວ້ເຊີລາປາບໍ່? ແມ່ນ. ເຂົາອີ່ພໍ່ໄປຫາປາບໍ່ ຫຼືອ້າຍ? ອ້າຍ. ອ້າຍໄປຫາປາແຖວເຊນີ້. ແມ່ນ. ແຕ່ລະເທື່ອກໍໄດ້ຢູ່ບໍ່? ໄດ້. ໄປຫາປາ ເຈົ້າກໍເຄີຍໄປຫາຢູ່ບໍ່? ບໍ່. ໄປຫາຫອຍເດ້ ບໍ່ໄດ້ໄປ? ບໍ່ໄດ້ໄປ ມີແຕ່ເອື້ອຍກັບແມ່ໄປ. ມີແຕ່ເຮັດວຽກຢູ່ໃນເຮືອນຖ້າເນາະ. ຄັນໄປໄຮ່ໄປຫຍັງໄດ້ໄປ? ໄປ ໄປນຳແມ່. ໂອ້ຍ ເຫີຫຼາຍຂະຍ້ອຍ ເພາະມັນຮ້ອນນະ ອາກາດມັນຮ້ອນເນາະ. ລາວກໍໄດ້ ສູ້ສາວສູ້ຊີວິດເນາະ ສາວບ້ານປ່າ. ມາເຫັນສາວງາມມື້ນີ້ພີ່ນ້ອງ ກໍດີມົກດີໃຈຫຼາຍ ບ່າວຜູ້ໄທກໍເນາະ ມາເຫັນເນາະ ຄືວ່າເພິ່ນຕຳເຂົ້າກິນ ແລ້ວຕຳເຂົ້າຄົວນະພີ່ນ້ອງ ໄວ້ເຊີລາປາມື້ແລງເນາະ. ບໍ່ຮູ້ວ່າຊິໝານບໍ່ ເພິ່ນວ່າແຕ່ລະເທື່ອນີ້ເຄີຍໄດ້ຢູ່ເນາະ ອ້າຍລາວໄປຫາເນາະ ອ້າຍລາວໄປຫານະທຸກຄົນ. ໂຮງບົດເດ້ ເຈົ້າບໍ່ຢາກໄດ້ບໍ່ ໂຮງບົດເຂົ້າໂຄນີ້? ແລ້ວໂຮງບົດແບບເຂົາເຊບໄພ້ອັນນັ້ນເດ້? ບໍ່. ບໍ່ເຄີຍໃຊ້ເນາະ. ແມ່ນ. ຄັນເຄີຍໃຊ້ນີ້ຈະໄດ້ເລີຍເນາະ ຊິໂທກເນາະ ບີບຕາມຈາກເລີຍເດ້. ມັນກໍໃຊ້ໃນເມືອງເດ້ ນ້ຳປັ່ນເດ້. ບໍ່ມີ. ບໍ່ມີເນາະ. ໂອ້ ເຫັນແລ້ວພີ່ນ້ອງເອີຍ ລາວກໍສູ້ຊີວິດເນາະ. ໂອ້ ໂຕນັ້ນຕຳແລ້ວບໍ່ ໃນຖົງຢາງ ເຈົ້າຕຳກ່ອນແລ້ວນີ້ເນາະ. ສາວແຫຼະພີ່ນ້ອງເນາະ. ມາເຫັນສາວງາມ ສາວເກີດໃນປ່າເລິກເນາະ. ໃນຄອບຄົວນີ້ຫຼາຍຄົນເຕີບບໍ່? ມີຈັກຄົນບໍ່? ຮະ? ໝົດໃນຄອບຄົວເຈົ້າສີ່ຄົນບໍ່? ແປດຄົນ. ແປດຄົນ. ແປດຄົນກັບເອື້ອຍສະໃພ້. ເອື້ອຍໃພ້ ອ້າຍເອົາເມຍແລ້ວ. ຍັງແຕ່ນ້ອງສາວສອງຄົນ ບໍ່ທັນໄດ້ເອົາຜົວບໍ່? ເຈົ້າ ນ້ອງຊາຍ. ເຈົ້າເປັນລູກສາວຫຼ້າບໍ່? ລູກສາວກົກ. ລູກສາວກົກ. ແມ່ນ. ໂອ້ ລູກສາວກົກ ພໍຈະງາມເນາະ. ລູກສາວຫຼ້າຍັງບໍ່ທັນຍັງ. ໃຊ້ເຫື່ອໃຊ້ແຮງ ບໍ່ໄດ້ຊ່ອຍເຫຼືອຄອບຄົວເນາະ ຊ່ອຍແມ່ຕຳເຂົ້າຕັກນ້ຳແຕ່ລະມື້ເນາະ. ເຂົາ ເຈົ້າວ່າເອີຍ ເອີຍນະ ເອີຍໃຜນະບໍ່? ໂດຍ ເອີຍໃຜ ຊ່ອຍເຫຼືອເນາະ. ແລ້ວພີ່ນ້ອງເອີຍ ແຕ່ລະຄົນຄວາມລຳບາກມັນບໍ່ຄືກັນເນາະ ຜູ້ໃດກໍໄດ້ ມີກໍມີເນາະ. ໃນໝູ່ບ້ານລາວກໍຍັງຂາດໆເຂີນໆຢູ່ເນາະ ເຂົ້າກໍຍັງບໍ່ກຸ້ມກິນແຕ່ລະປີ ເພາະວ່າພີ່ນ້ອງເຂດນີ້ເຂົາເຮັດໄຮ່ນະ ບໍ່ມີນາເຮັດ ເພາະວ່ານ້ຳມັນບໍ່ຄ່ອຍອັ່ງເດ້ພີ່ນ້ອງ ມັນເປັນໂນນພູເນາະ ຢູ່ໃນ ກາງຫຸບເຂົານະ ໝູ່ບ້ານເຂົາເນາະ. ມັນຈະແຫຼະແລ້ວ ມັນຈະພົງເອົາແລ້ວບັດນີ້ເນາະ. ຮະ? ວ່າມັນຈະພົງເອົາແຕ່ຄົກແລ້ວ ມັນແຫຼະ. ເຈົ້າກໍເຂົ້າໃຈເນາະ ພາສາລາວຂ້ອຍເວົ້ານີ້ເນາະ ພາສາຜູ້ໄທເນາະ. ບາງເທື່ອກໍຮູ້ ບາງເທື່ອກໍບໍ່ຮູ້ເນາະ ບາງເທື່ອກໍຮູ້. ດົນໆ ຈັ່ງໄດ້ຕຳເທື່ອໜຶ່ງເນາະ ມັນໝົດແລ້ວກໍຕຳເນາະ. ໝາກເຜັດເຈົ້າກໍຕຳຊະນີ້ບໍ່? ຕຳໃສ່ຄົກນີ້ໝາກເຜັດກະ. ຄົກນ້ອຍບໍ່ມີບໍ່ຊະຢູ່ເຮືອນນະ? ມີ ມີກໍມັນນັ້ນແຫຼະບໍ່? ແຕ່ໝາກເຜັດຫຼາຍ. ຄັນໝາກເຜັດຫຼາຍຕຳຊະນີ້ເນາະ. ໄດ້ເຄິ່ງເອົາອີກໄດ໋ພີ່ນ້ອງເນາະ ລາວເປັນເນາະ ອັນເຄິ່ງກັນແບບເຄິ່ງອັນເຂົ້າເປືອກເຂົ້າສານນີ້ແຫຼະ ເຮົາຈະໄລ່ເອົາຢ່າງດີເນາະ. ຍາມຕ້ອຍໄຂ່ມົດແດງກໍເອົາກະໂຕກແລ້ວໄປເນາະ. ບໍ່ເຄີຍຕ້ອຍບໍ່? ບໍ່ເຄີຍຕ້ອຍໄຂ່ມົດ. ໂອ້ຍ ຂ້ອຍຊິພາໄປຕ້ອຍດອກ ຄືເປັນຢູ່ດອກ ຊ່ຳຕ້ອຍໄຂ່ມົດ. ຊາວບ້ານປ່າພີ່ນ້ອງເນາະ ຫ່າງໄກຈາກຕົວເມືອງ. ການເປີດໃນປ່າເລິກ ມາເຫັນຕົວຈິງແລ້ວມື້ນີ້ພີ່ນ້ອງ ໄດ້ມາສຳຜັດກັບສາວຊົນເຜົ່າມັງກອງເນາະ ຫຼືເຜົ່າຕະໂອ້ຍບໍ່? ແມ່ນ. ເຜົ່າຕະໂອ້ຍບໍ່ ຫຼືເຜົ່າມັງກອງ? ມາເຜົ່າມັງກອງເນາະ ໝູ່ບ້ານແກ້ງອາລ່ອງນະພີ່ນ້ອງ. ສາວແຫຼະເນາະ ເພິ່ນຊື່ລາວພີ່ນ້ອງ ຊື່ລາວໜ້າຮັກຫຼາຍເນາະ ຊື່ລາວງາມຫຼາຍເນາະ ງາມຊື່ ແຕ່ວ່າບໍ່ໄດ້ຄ່ອຍໄປໃນເມືອງບໍ່? ເຄີຍ. ໄປນຳເທີນຳໃດບໍ່? ໄປແຕ່ເມືອງນອງນີ້ບໍ່? ສະຫວັນເດ້ ເຄີຍໄປຢູ່ບໍ່? ບໍ່ເຄີຍ. ບໍ່ໄດ້ຄິດຈະໄປເຮັດງານຢູ່ໄທອີ່ຫຍັງບໍ່? ແຕ່ລະມື້ກໍມີຜູ້ບ່າວມາລົມຢູ່ບໍ່? ບໍ່ມີ. ບໍ່ມີເລີຍເນາະ. ແຕ່ວ່າຜູ້ບ່າວໃນບ້ານນີ້ສົນໃຈບໍ່ມີບໍ່? ຍັງໂສດຢູ່ຕອນນີ້ເນາະ. ຖ້າວ່າພີ່ນ້ອງທາງຝັ່ງໄທ ຫຼືຝັ່ງລາວ ຫຼືຕ່າງປະເທດເນາະ ຮອດສະຫະລັດອີ່ຫຍັງເນາະ ຖ້າສົນໃຈ ຫຼືວ່າໜ້າສົງສານແນວເລີເນາະພີ່ນ້ອງ ລາວກໍຍິນດີເນາະ ຍິນດີຕ້ອນຮັບ ມາທ່ຽວຊົມໝູ່ບ້ານຊົນນະບົດເນາະ ໝູ່ບ້ານແກ້ງອາລ່ອງເນາະ. ເພິ່ນກໍຍັງໃຊ້ຊີວິດແບບລຽບງ່າຍພີ່ນ້ອງ ປະຖົມປະຖານເນາະ ທີ່ໄວ້ຮັກສາໄວ້ໄດ້ໃຫ້ພີ່ນ້ອງ FC ໄດ້ມາຕິດຕາມຮັບຊົມເນາະ. ລວມໝົດກໍມີແປດຄົນພຸ້ນໃດ໋ພີ່ນ້ອງເນາະ ພໍ່ຜູ້ໜຶ່ງແມ່ຜູ້ໜຶ່ງເນາະ. ອັນເອື້ອຍໃຜນະ ພີ່ນາງຫັ້ນ ຢູ່ເຮືອນຕ່າງບໍ່? ຢູ່ເຮືອນດຽວນີ້ ລາວມັນຢູ່ເຮືອນດຽວນີ້ ແລ້ວອອກເຮືອນຕ່າງແລ້ວ. ຢູ່ບ້ານ ບ້ານອາຕານ. ເລີເດ້ ແມ່ໄປຕັກນ້ຳບໍ່ຈັກນະ ລາວໃຫ້ຫຼານນ້ອຍ ຫຼານເຈົ້າບໍ່? ບໍ່ແມ່ນ. ແມ່ນເນາະ. ໂຕບໍ່ແລະ ແລ້ວຕຳໄມ້ບໍ່? ເຄິ່ງໄດ້ເສີຍເນາະ ເຂົ້າຄົວນີ້ກໍເຄິ່ງໄດ້ເສີຍເນາະ. ຄົວຫຼາຍໆ ສາມາດຕຳຫຼາຍກໍໄດ້ພີ່ນ້ອງທຸກຄົນເນາະ ເພາະວ່າລາວໃຊ້ຄົກໃຫຍ່ເນາະ ຄົກຕຳເຂົ້າເລີຍ. ສະດວກສະບາຍໄປອີກແບບເນາະ. ຈັກແລ້ວ ແລ້ວກໍລາວກໍເອົາເຂົ້າໄວ້ເນາະ ທຸກຢ່າງ. ກະປຸກບໍ່ມີບໍ່? ໃຊ້ກະປຸກບໍ່ງ່າຍກວ່າບໍ່? ບໍ່ມີ. ບໍ່ມີກະປຸກ. ເລີຍໃຊ້ທຸກຢ່າງເນາະ. ກະແນມບໍ່ເລີະຊົນຊັ້ນວັນນະລາວເນາະ ພີ່ນ້ອງຕ່າງປະເທດ ຫຼື ພີ່ນ້ອງຝັ່ງໄທເນາະ ສົນໃຈລາວກະຮັບໄດ້. ສາວແຫຼະ ສາວບ້ານປ່າພີ່ນ້ອງ ມາເຫັນນາງຟ້າໝູ່ບ້ານກາງພູເຂົາເນາະ. ແຫຼ່ງທ່ອງທ່ຽວເພິ່ນກໍມີເດ້ພີ່ນ້ອງ ແກ້ງອາລ່ອງເນາະ. ພີ່ນ້ອງກໍມາທ່ຽວມາຊົມຫຼາຍຢູ່ ແຕ່ບໍ່ຄ່ອຍໄດ້ລົງຫຼິ້ນບໍ່? ເຈົ້າບໍ່ໄດ້ຄ່ອຍລົງໄປບໍ່? ຄົນບໍ່ຫຼາຍຢູ່ ແຕ່ຂ້ອຍບໍ່ໄດ້ໄປ. ເອົາ ຄືບໍ່ໄປ? ມ່ວນເດ້ ຂ້ອຍມາ ຂ້ອຍຍັງຕິດໃຈນະ. ອາຍ ນ້ຳໂຕນທຳມະຊາດ. ເອົາ ອາຍໃຜ? ອາຍໝູ່ ໄປຂີ້ຮ້າຍໝູ່ ມີແຕ່ງາມ ໆ. ໂອ້ຍ ໃຜຊິແນມເຫັນງ່ອນຕົວເອງເນາະ ຜູ້ອື່ນເຫັນເຂົາກໍງາມຫວາ ເດ້ ເຂົາກໍງາມນະ. ເຈົ້າບໍ່ໄດ້ໄປໃສ ເຂົາບໍ່ເຫັນເນາະ ເຂົາກໍວ່າບໍ່ມີຜູ້ສາວໝູ່ບ້ານນີ້ເນາະ ໄປເທື່ອເລີກກໍບໍ່ເຫັນ. ຜູ້ສາວບ້ານຂ້ອຍມີແຕ່ດຳນ້ຳແຫຼະ ມີແຕ່ຂ້ອຍແຫຼະບໍ່ໄດ້ໄປ ບໍ່ໄດ້ສູ່ໄປເນາະ ມີແຕ່ອາບຢູ່ໃນເຮືອນນີ້ບໍ່? ຈະວ່າລົງໄປຫາບເອົານ້ຳແລ້ວອາບເລີຍບໍ່ແມ່ນບໍ່? ອາບນ້ຳຫ້ວຍ. ຕະໂຍອະ ຍາມຄ່ຳໆແຫຼະ ເຈົ້າແມ່ຕາ ກະຢູ່ນະຈູຢູ່ ຄືລະແທ້ພີ່ມີງານໃດ. ສະບາຍດີ. ເອົາເປະລະ. ຕາເບີນບໍ່ມີຫຍັງລະ ລາວບໍ່ມີຫຍັງຕາເບີນນະ. ຮະ? ຕາເບີນນະ ຕາເບີນບໍ່ມີ ບໍ່ມີຫຍັງຕາເບີນນະ. ຕາເບີນ ຕາເບີນ ອາບແລ້ວເພິ່ນຈູຈູຢູ່ໄປເນາະ. ບໍ່ ເພິ່ນຈູຢູ່ ຍັງບໍ່ທັນມີ. ບໍ່ທັນມີ ບໍ່ທັນມີ. ຍັງບໍ່ທັນເບີແຕ່ໃຫ້. ໂທລະສັບໃຊ້ໄດ້ບໍ່ມີບໍ່? ໃຜ? ເຈົ້າແຫຼະ. ມີ. ສົມມຸດຜູ້ບ່າວຈະໂທຫາໄດ້ຊະ ເບີບອກໃຫ້ໄດ້ບໍ່? ຂ້ອຍລືມແລ້ວ. ລືມຮອດເບີ ບໍ່ໄດ້ຊູໃຊ້ໂທລະສັບເລີຍ ຜົມວ່ານີ້ ຈົນລືມຮອດເບີຕົວເອງ. ບໍ່ໄດ້ໂທ ຂ້ອຍຫຼິ້ນແຕ່ເຟສ. ຫຼິ້ນແຕ່ເຟສບຸກ. ເຟສບຸກຊື່ແນວໃດ ເຟສບຸກນະ? ແລະພາສາລາວ. ແລະພາສາລາວ ແລະຊື່ ນາງແລະ. ນາງແລະພາສາລາວ. ເຟສບຸກເພິ່ນກໍມີ ຫຼິ້ນແຕ່ເຟສບຸກເນາະ ເບີໂທກໍບໍ່ຈື່ ພີ່ນ້ອງທຸກຄົນ ບໍ່ໄດ້ຊູໃຊ້ໂທລະສັບເນາະ. ດົນໆຍັງຕື່ມເທື່ອໜຶ່ງບໍ່ ອິນເຕີເນັດນະ? ບໍ່ມີເງິນຕື່ມ. ມີ ມີກໍບໍ່ຫຼາຍເນາະ. ຊາວບ້ານປ່າສູ້ຊີວິດທຸກຄົນເນາະ ມາເຫັນເພິ່ນຕຳ ເຂົ້າຄົວກໍຍັງຕຳໃສ່ຄົກເນາະ ມັນສະດວກສະບາຍ ມັນບໍ່ປວດແອວເນາະ ການອອກກຳລັງກາຍ. ຄົກນ້ອຍກໍມີເນາະ ເຮົາບໍ່ຢາກຕຳໃຊ່ເນາະ. ມີ. ມັນຍາກບໍ່ ບໍ່ແພ້ນີ້ບໍ່? ແຕ່ຍາວນະ. ຮະ? ມັນບໍ່ສະດວກ ມັນບໍ່ສະບາຍເຊັ່ນຕອນນີ້ເນາະ. ປ່າເນາະ ມາເຫັນຕົວຈິງມື້ນີ້ ມາສຳຜັດກັບສາວແຫຼະເນາະ ນ້ອງແຫຼະ ອາຍຸຈັກປີ? 15 ປີ. ປະມານ 17 ປີ. 16 ຫຼື 17 ປີເນາະ ບໍ່ຈື່ຮອດອາຍຸຕົວເອງ ມີແຕ່ປະມານເອົາ ພີ່ນ້ອງເອີຍ. ສາວ 17 ປີນີ້ຍັງໂສດຢູ່ ສາວແຫຼະເນາະ ຢູ່ບ້ານໃນຊົນນະບົດນະພີ່ນ້ອງ ມາເຫັນຊ້າງເຜືອກໃນປ່າເລິກມື້ນີ້ເນາະ ເຫັນໂຕຈິງເລີຍ. ເພິ່ນບໍ່ຄ່ອຍໄດ້ໄປໃນເມືອງນະ ກໍເລີຍບໍ່ຄ່ອຍມີຜູ້ບ່າວມາລົມເນາະ. ເປີດໃຈພີ່ນ້ອງຝັ່ງໄທ ຫຼືວ່າທາງຕ່າງປະເທດເນາະ. ແຕ່ເບິ່ງກໍເປັນໜ້າສົງສານຢູ່ພີ່ນ້ອງ ເຮັດເລີຍເນາະ ຄົນເຮົາມັນໄດ້ມັນມີບໍ່ສ່ຳກັນ ເຮົາກໍສູ້ຊີວິດເນາະ ເປັນເອື້ອຍກົກໝູ່ຊ້ຳ ຊ່ອຍເຫື່ອແຮງແມ່ເນາະ ພໍ່ແມ່ໃນຄົວເຮືອນ ການເຮັດຢູ່ເຮັດກິນ ຕັກນ້ຳຕັກໃນເນາະ ຕຳເຂົ້າຕຳນ້ຳ ຫຼາຍໆຢ່າງພີ່ນ້ອງເນາະ. ມື້ນີ້ພີ່ນ້ອງເນາະ ໄດ້ມາສຳຜັດຊີວິດຈິງເນາະ ມາເຫັນສາວແຫຼະ ຢູ່ໃນບ້ານປ່ານະພີ່ນ້ອງ ສາວບ້ານປ່າເນາະ ມາເຫັນຊ້າງເຜືອກໃນປ່າເລິກຕົວຈິງນີ້ເນາະ ລາວກະມີຄວາມສວຍສົດງົດງາມເນາະ. ເຫັນນາງຟ້ານະພີ່ນ້ອງ ເພິ່ນຕຳເຂົ້າເນາະ ຕຳເຂົ້າຄົວພີ່ນ້ອງ ຢູ່ໃນກອງໃກ້ຕະລ່າງເຮືອນນີ້ແຫຼະເນາະ. ເພິ່ນກະ ພືດນີ້ຊຸມເຈົ້າຫາເອງເລີຍບໍ່? ພືດນີ້ຫຼາຍໆນີ້ ຫາກັບເຂົ້າອີ່ແມ່ບໍ່? ຫາກັບເຂົ້າແມ່ເນາະ. ໃຊ້ລົດໄຖປ່າ. ໃຊ້ລົດໄຖປ່າ ລົດໄຖກໍຍັງບໍ່ມີ. ລົດຈັກກໍຄັນດຽວນີ້ກໍເພຊ້ຳບໍ່? ແມ່ນ. ໂອ້ຍ ບັດຊິໄປໃນເມືອງນີ້ ໃຊ້ຢືມລົດເຂົາ. ຢືມລົດນາ. ຢືມລົດ ຢືມລົດເຂົາປ່າ ເຂົານາ ເຂົານາປະເຈົ້າ. ຕ້ອງຢືມລົດເຂົາເນາະພີ່ນ້ອງ. ບາງເທື່ອກໍໄປນຳໝູ່. ໄປນຳໝູ່ເນາະ. ບັດຊ່ວງສົງການນີ້ໄປທ່ຽວໃສສ່ວນຫຼາຍ? ບໍ່ໄດ້ໄປທ່ຽວໃສ ໄປປູກມັນ. ບໍ່ມີເງິນ. ບໍ່ມີເງິນ. ກໍບໍ່ມີລົດ. ເງິນຊິຕື່ມບັດກໍບໍ່ຈັກມີເນາະ. ແມ່ນ. ໂອ້ ແລະເດ້ ມັນກໍໄດ້ເດີຊັ້ນ. ເອົາຕຳຈົນແຫຼະໝົດ ເຄິ່ງຈົນຕຳແຫຼະໝົດເລີຍພີ່ນ້ອງເອີຍ. ແມ່ນ ຂໍໃຫ້ມັນໝານເດີ ຊິໄດ້ກິນລາບປາເນາະ ລາບປາກ້ອຍປາມື້ແລງ. ເອົາແຫຼະ ຕຳເຂົ້າຄົວຖ້າເນາະ ຊ່ອຍພີ່ອ້າຍລາວໄປຫາເນາະ. ແມ່ນບໍ່ ພີ່ອ້າຍບໍ່? ລາວໄປຫາເນາະ. ໂອ້ ວ່າຊິໝານຫຼືບໍ່ທຸກຄົນ ຢູ່ໃນແມ່ນ້ຳພຸ້ນເນາະ ຫຼືວ່າໜອງສະຢູ່ນາກໍມີບໍ່? ໜອງຊາຍກໍໄປຫາປາ. ຫາປາກັນເນາະ. ນ້ອງຊາຍກໍໄປຫາປາເນາະ. ເດີ ກຳລັງຊິໜຶ້ງເຂົ້າບໍ່ນະ? ໄປໜຶ້ງແລ້ວ. ເອົາໄປຕັກນ້ຳພຸ້ນກະ ອາບນ້ຳເກົ່າຫຼາຍໆເນາະ. ເຈົ້າກໍຫາບນ້ຳເຕົ້າກັນບໍ່? ອາບນ້ຳ. ເຈົ້າກໍມີນ້ຳເຕົ້າບໍ່? ເຮືອນເຈົ້າກໍມານ້ຳເຕົ້ານີ້ ມີບໍ່? ບໍ່. ເອົາ ບໍ່ຮູ້ພາສາ. ມານ້ຳເຕົ້ານີ້ເດ້ ມານ້ຳເຕົ້າ ກິ້ວໆນີ້ ປຸງກິ້ວ. ເຂົາເອີ້ນໝາກຫຍັງຊັ້ນນະ? ພາສາສູ່ເຈົ້າໝາກຫຍັງ? ບໍ່ຮູ້ເລີຍ ບໍ່ຮູ້ພາສາໄທ. ເອົາເຂົ້າຜຸໃນຄໍມັນຫັ້ນເດ້ ເລິງໆນະ ສີເລິງໆນະ. ເຂົາເອີ້ນໝາກຫຍັງ ສູ່ເຈົ້າເອີ້ນນະ? ອັນໃດ? ບໍ່ຮູ້ບໍ່? ບໍ່ຮູ້. ບ້ານຂ້ອຍເອີ້ນໝາກນ້ຳເຕົ້າ ມັນປຸງຂຶ້ນມາແຫຼະ ກິ້ວຂຶ້ນມານີ້ເດ້ ແລ້ວເຂົ້າຜຸເຊາະໃສ່ຄໍມັນນະ. ບໍ່ຮູ້. ບ້ານຂ້ອຍກໍເອີ້ນໝາກນ້ຳເຕົ້າເດ້ ກໍຫ້ອຍແຖວຜານີ້ເດ້ ເລີຍແນມຫາກໍບໍ່ເຫັນຫຍັງ. ບໍ່ມີຢູ່ບ້ານຂ້ອຍ ຂ້ອຍບໍ່ຮູ້. ເຈົ້າຊິວ່າຂີ້ໂຕະແຫຼະ. ໂອ້ເດ້ ລາວຫາບຂຶ້ນມາຢູ່ເລີຍນີ້. ໝາກນ້ຳເຕົ້າເດ້ ບ້ານຂ້ອຍເອີ້ນ ເອີ້ນບໍ່ຄືກັນ ເຈົ້າອາດຈະເອີ້ນຕ່າງຫາກ. ມັນບໍ່ມີບໍ່? ເຫັນແຕ່ກະຕ່າກະຍັງ ແນມຫາກະເວັນເນາະ. ໂອ້ຍ ລ່ຳແລ້ວ. ຜູ້ບ່າວໄທສົນໃຈເນາະ ເຂົາແຫ່ຂັນໝາກມາຂໍຫຍັງຕ່າງໆ ຊິໄປນຳເຂົາບໍ່? ຢາກໄປຢູ່ກໍຢ້ານ. ຢ້ານ. ຄ່າດອງແພງບໍ່ຢູ່ບ້ານນີ້? ແພງ. ແພງເນາະ. 50 ລ້ານບໍ່? 30. 30 ຫຼືວ່າ 40 ປົງມາເລີຍ. ງົວຄວາຍອີກ. ຕ່າງຫາກ. ງົວຄວາຍຕ່າງຫາກ. ເຈົ້າກໍຫວັງໄວ້ 40 ລ້ານບໍ່? ຄ່າດອງເດ້ ຄັນຜູ້ບ່າວໄທ ຫຼືວ່າສະຫະລັດສົນໃຈ 50 ລ້ານແລ້ວເນາະ 40 ລ້ານ ບໍ່ຮອດ 50. ຮອດແຫຼະ 50 60. 50 60. ເອົ້າ ເພີ່ມຂຶ້ນແລ້ວ ເປດເລີຍ. ຄົນລາວເທິງ 20 ລ້ານ ຫຼືວ່າ ຄົນລາວເທິງຄືກັນ ເຜົ່າມັງກອງຄືກັນແຫຼະ 20 ລ້ານ. 20 ລ້ານ ຫຼືວ່າ 30 ລ້ານ ປະມານນັ້ນ. ອັນຄົນຝັ່ງໄທ ຫຼືວ່າທາງສະຫະລັດ ຫຼືວ່າຄົນຕ່າງອື່ນແຫຼະ ຖືວ່າ 50 ລ້ານໂລດ. ເອົ້າ ຄືວ່າແນວນັ້ນບາດນີ້ ຖ້າເຂົາຮັກ ເຂົາຈິງໃຈ ເຂົາເງິນເຂົາບໍ່ພໍເດ້ ສາເຫດນີ້ນະ ບໍ່ໄດ້ກັນເລີຍ ບໍ່ກ້າເອົາບໍ່? ສະແດງວ່າຈະໄດ້ເງິນເດ້ເນາະ. ບໍ່ຈະໄດ້ບໍ່ເຂົາ? ຢາກໄດ້ແຫຼະ ແຕ່ວ່າຄົນລາວມັນມີສະດອງຫຼາຍ. ແນວນັ້ນ. ໂອ້ຍ ຄືກັນນັ້ນແຫຼະ. ຄັນຄົນຕ່າງຖິ່ນລະ 50 ລ້ານ 60 ລ້ານວ່າຊັ້ນເນາະ. ຕຽມມາເລີຍເດີພີ່ນ້ອງເອີຍ. ຍັງຊິເກີໝູບໍ່ນະ? ເກີໝູ ເອົາຫ້ຳມາ ແມ່ນພໍເນາະ ຫ້ຳມັນຕຳນີ້ບໍ່? ເອົ້າ ຄືໄດ້ຂັງໄວ້ ບາງໂຕຄືປ້ອຍຢູ່ຊະ? ກິນມັນ. ມັນກິນມັນເຂົາບໍ່? ມັນກິນມັນເຂົາເລີຍຂັງໄວ້. ເດ້ ເປັດມັນມາແລ້ວເດ້ນີ້. ເດ້ ມານຳເລີຍ. ສຳເລັດແລ້ວບັດນີ້ພີ່ນ້ອງເນາະ. ນີ້ລະເຮືອນສາວແຫຼະເນາະ ຊ່າງເພີງປາລົດສາວງາມໃນໝູ່ບ້ານພີ່ນ້ອງ. ມາເຫັນຕົວຈິງແລ້ວນີ້ ເຮືອນຂອງສາວແຫຼະເນາະ. ລາວກໍເຂີນອາຍເນາະ. ເຮືອນຊານລານແປເນາະ ຢູ່ແບບລຽບງ່າຍນະພີ່ນ້ອງ. ລາວເກີໝູແລ້ວເນາະ ເກີເປັດ. ເກີໝູຂອງເຂົາເຈົ້າເນາະ ເພາະວ່າມັນກິນອັນ ມັນຕົ້ນເຂົາເນາະ ກໍເລີຍໄດ້ຂັງໄວ້. ເອົາ ບັດໝູເຂົາເດ້ຊະ ບໍ່ໄດ້ໄປກິນບໍ່? ໝູເຂົາກໍຄືວ່າປ່ອຍຢູ່ ມັນບໍ່ໄດ້ໄປກິນມັນຕົ້ນເຂົາບໍ່? ເອົາ ຄືຊິຂັງລາວໄວ້ເລີຍນະ ຄືຊິມັດຄັກແທ້ນະ. ບັດລາວຊິອອກແນວເລີຍຊະ ລາວແກ່ເອົາບໍ່? ຮູ້ຢູ່ເນາະ ເພິ່ນອັດແລ້ວ. ໂອ້ ຄືໝູປ່ານີ້ເນາະ ສົບມັນຍາວເລີຍເນາະ. ແມ່ນພັນໝູປ່າບໍ່? ເອົາເມັນແຕ່ໃນໄຮ່ ມັນກິນມັນຕົ້ນຕົວເອງນັ້ນບໍ່? ມັນກິນມັນຕົ້ນເອງເລີຍທຸກຄົນ ກໍເລີຍເອົາມາຂັງໄວ້ເນາະ. ສາວແຫຼະເລີຍເອົາມາຂັງໄວ້. ລວຍບໍ່? ເອົາລວຍເດີ ພໍ່ລາວຈະບໍ່ຮູ້ແລ້ວຊະ.